ຄລິບນີ້ກໍຂໍກ່າວຄຳວ່າສະບາຍດີ FC ຂອງຊ່າງໄຊ ໝົດສູ່ຜູ້ສູ່ຄົນທົ່ວປະເທດລາວຂອງພວກເຮົາເນາະ. ສຳລັບຄລິບນີ້ຊ່າງໄຊກໍຈະມາລາຍງານສະພາບອາກາດຄືເກົ່າຄືເດີມພີ່ນ້ອງ, ເຊິ່ງຈະລາຍງານຕັ້ງແຕ່ວັນທີ 6 ຫາວັນທີ 16 ເດືອນ 5 ປີ 2025 ພີ່ນ້ອງ. ສຳລັບຄລິບນີ້ສະເພາະເຈາະຈົງ ສະເພາະແຕ່ພາກກາງເນາະພີ່ນ້ອງ, ຈະບໍ່ໄດ້ເວົ້າເຖິງພາກອື່ນເນາະ. ຈະໃຫ້ຄົນໃນພາກກາງເບິ່ງວ່າມື້ໃດຝົນຈະຕົກ ແລ້ວກະບໍ່ຕົກແນວໃດເນາະ, ພໍຕົກກ້າຫຼືບໍ່ຕົກກ້າເນາະ. ເພາະວ່າມີ FC ທາງໃສ ຊຽງຂວາງບໍເນາະ, ເພິ່ນສົ່ງມາຖາມວ່າມື້ໃດຝົນຊິຕົກທາງຊຽງຂວາງເນາະ. ຍາກເນາະ ຊຽງຂວາງຍາກ ບໍ່ຄ່ອຍມີຝົນພີ່ນ້ອງເອີຍ. ຈະພາເອົາກ້າເອົາຫຍັງເດ້ ຊຽງຂວາງເຮົານີ້ ມັນຝົນບໍ່ທັນໄປຮອດພີ່ນ້ອງ. ສ່ວນວ່າແຖວໆບໍລິຄຳໄຊ ແຖວໆຄຳມ່ວນນີ້ກະກຽມໂຕໄປເຍືອງອຶ່ງພີ່ນ້ອງ, ຊິໄດ້ໄປເຍືອງອຶ່ງ ຊິໄດ້ໄປຕົກກ້າ ໄຖນາຫຸດນາຫວ່ານແລ້ວລະບັດນີ້. ເບິ່ງໄປນຳກັນ ສະຫວັນນະເຂດເຮົານີ້ຫວ່ານຫຼາຍເຕີບແລ້ວພີ່ນ້ອງ. ນາສະໄໝໃໝ່ ໂອ້ຍ ຄັກອີ່ຫຼີພີ່ນ້ອງ, ແດດປ່ຽງໆ ຫວ່ານເຂົ້າ ຄັກອີ່ຫຼີພີ່ນ້ອງ. ສະຫວັນນະເຂດ ບ້ານອັນຊ່າງໄຊເພິ່ນເນາະ ຄັກອີ່ຫຼີ. ທາງອື່ນກໍຄືຊິບໍ່ຄືທາງນີ້ຕິບໍ ຫຼືແນວໃດ? ໄຖດິນຈົນບໍ່ຢາກເຂົ້າ ຫວ່ານເຂົ້າແລ້ວພີ່ນ້ອງ. ເອົ້າ ເລີ່ມກັນທີ່ວັນທີ 7 ພີ່ນ້ອງ, ເວົ້າຫຼາຍຢ່າຫ່າງ ຊິຍາວເນາະ. ວັນທີ 7 ຊ່ວງຕອນກາງຄືນ ວັນທີ 6 ຕໍ່ວັນທີ 7 ນີ້ ເຫັນກຸ່ມຝົນໜ້ອຍໆ ຢູ່ທາງບໍລິຄຳໄຊພີ່ນ້ອງ, ບໍລິຄຳໄຊເດີ ມີຝົນໜ້ອຍໆ ແຖວໆຊາຍແດນຕິດກັບໄທເນາະ. ນີ້ເປັນຈຸດໜ້ອຍ ຕໍ່ກັບໄທ ຕໍ່ກັບອັນນັ້ນ ນະຄອນຫຼວງວຽງຈັນ ແຖວໆນັ້ນເນາະ. ໃນຕອນຊ່ວງເດິກໆ ເຊົ້າໆ ດອກເນາະ. ຕອນບ່າຍຕອນກາງຄືນມາກໍຈະມີຝົນຢູ່ບໍລິຄຳໄຊ ແລ້ວກະສະຫວັນນະເຂດ ເປັນຕອນບົນເນາະ, ສະຫວັນນະເຂດຕອນບົນ ແຖວໃດ ແຖວເຊໂນບໍ ແຖວໃດເນາະ, ອັນນີ້ກະຍັງບໍ່ແນ່ໃຈເນາະ. ວັນທີ 7 ກາງຄືນ ວັນທີ 8 ບໍ່ຄ່ອຍມີຝົນພີ່ນ້ອງ, ວັນທີ 8 ນີ້ບໍ່ຄ່ອຍມີຝົນ. ແຂວງໃດທີ່ບໍ່ໄດ້ເອີ່ຍເຖິງແມ່ນຝົນບໍ່ມີເນາະ, ຈະເອີ່ຍແຕ່ບ່ອນທີ່ມີຝົນເນາະ ເພາະວ່າຄລິບມັນຈະຍາວຫັ້ນນະ, ຈະເວົ້າໄວບໍ່ໄດ້ເດ້ ລີ້ນມັນຊິພັນກັນພີ່ນ້ອງ. ວັນທີ 9 ພີ່ນ້ອງ, ວັນທີ 9 ຕອນບ່າຍໆ ນີ້ກໍມີຝົນຢູ່ທາງອັນນ່າ ສະຫວັນນະເຂດ, ຄຳມ່ວນ, ບໍລິຄຳໄຊ, ວຽງຈັນ, ນະຄອນຫຼວງວຽງຈັນເນາະ. ສ່ວນວ່າໄຊສົມບູນ ແລ້ວກໍຊຽງຂວາງບໍ່ຄ່ອຍມີຝົນ. ວັນທີ 10 ພີ່ນ້ອງ, ຕອນເຊົ້າໆ ນີ້ກໍຢູ່ທາງສະຫວັນນະເຂດເນາະ, ຕອນບ່າຍມານີ້ຝົນໜາທຶບເນາະ, ໜາທຶບນີ້ມີຕັ້ງແຕ່ສະຫວັນນະເຂດຂຶ້ນໄປຮອດພຸ້ນແຫຼະ ແຖວໆຊຽງຂວາງ, ໄຊສົມບູນ ແລ້ວກະນະຄອນຫຼວງວຽງຈັນ ວຽງຈັນເນາະ. 11 ພີ່ນ້ອງ, ບັດນີ້ 11 ນີ້ຕອນເຊົ້າໆ ບໍ່ຄ່ອຍມີຝົນ, ຕອນບ່າຍມາຝົນຈະໜັກຢູ່ບໍລິຄຳໄຊເນາະພີ່ນ້ອງ. ຕອນບ່າຍນີ້ຝົນໜັກບໍລິຄຳໄຊ, ເຂດອື່ນກໍບໍ່ປານໃດເນາະພີ່ນ້ອງ. 12 ວັນທີ 12 ເຊົ້າໆ ບໍ່ຄ່ອຍມີຝົນພີ່ນ້ອງ, ບໍ່ຄ່ອຍມີຝົນຕອນເຊົ້າ. ຕອນບ່າຍໆ ບ່າຍໆ ຫຼືວ່າກາງຄືນມາກໍຈະມີຝົນ 12 ຕໍ່ 13 ຕອນເຊົ້າມີຝົນເລັກໆ ນ້ອຍໆ ເນາະ ສຳລັບພາກກາງ. 13 ນີ້ກະຝົນຢູ່ຄຳມ່ວນ ແລ້ວກະບໍລິຄຳໄຊເນາະ, ຊາຍແດນຕິດກັບໄທເດີ. ເນັ້ນຢູ່ທາງຝັ່ງນີ້, ທາງຝັ່ງຕິດກັບຫວຽດບໍ່ຄ່ອຍມີຝົນພີ່ນ້ອງ. 14 ຝົນເບົາບາງເນາະ, ບໍ່ຄ່ອຍມີຝົນພີ່ນ້ອງ. ແຕ່ກໍເບິ່ງໄປຕອນກາງຄືນອີກເນາະ ເປັນຈັ່ງໃດ. ກາງຄືນນີ້ໂອກາດຝົນກໍໜ້ອຍເນາະ. ຖ້າຕົກກໍຢູ່ແຖວຄືເກົ່າ ບໍລິຄຳໄຊ ແລ້ວກໍນະຄອນຫຼວງວຽງຈັນ ໂຊນໆ ທາງຕິດກັບໄທເນາະ, ໂຊນຕິດກັບທາງຫວຽດນາມບໍ່ຄ່ອຍມີຝົນ. ວັນທີ 15 15 ທ້ອງຟ້າກໍຊິມືດຄຶ້ມໜ້ອຍໜຶ່ງເນາະ, ແຕ່ວ່າຝົນກໍບໍ່ຫຼາຍຄືເກົ່າພີ່ນ້ອງ. ຝົນກໍບໍ່ຫຼາຍຄືເກົ່າ. 16 ນີ້ສະຫວັນນະເຂດເນາະ ມີຝົນໃນຊ່ວງຕອນກາງຄືນພີ່ນ້ອງ. ອັນນັ້ນກໍແມ່ນລາຍລະອຽດຂອງຝົນທີ່ຈະມາຕົກໃນພາກກາງໃນວັນທີ 6 ຫາ 16 ເດືອນ 5 ປີ 2025 ເນາະພີ່ນ້ອງ. ແຂວງທີ່ຝົນໜ້ອຍສຸດກໍຄືແຂວງອັນນ່າ ຊຽງຂວາງເນາະພີ່ນ້ອງ ໃນບັນດາພາກກາງຂອງພວກເຮົາເນາະ. ສ່ວນວ່າແຂວງທີ່ຝົນຫຼາຍເນາະ ກໍຄືບໍລິຄຳໄຊ ແລ້ວກະ ຄຳມ່ວນເນາະພີ່ນ້ອງ ໃນລະດັບກາງ ສະຫວັນນະເຂດ ແລ້ວກະໄຊສົມບູນ ວຽງຈັນ ນະຄອນຫຼວງວຽງຈັນເນາະພີ່ນ້ອງ. ຝົນຈະໜັກຕັ້ງແຕ່ປະມານວັນທີ 10 ຫາ 12 ເນາະພີ່ນ້ອງ 10 ຫາ 12 ຝົນຈະໜັກໃນພາກກາງເນາະພີ່ນ້ອງ. ເອົາ ກໍຕຽມຮັບໄມ້ຮັບມື ກຽມໂຕກຽມໃຈກັນໄວ້ພີ່ນ້ອງ. ໃຜຈະເຮັດໄຮ່ເຮັດນາກໍກຽມໆໄວ້ ໃຜຈະຫາຫຍັງກົບຫຍັງຂຽດຫຍັງອຶ່ງກໍກຽມໆໄວ້ ຊື້ໄຟໂຄມຊື້ຫຍັງໄວ້ ໄຟຊອກໄຟສາຍພີ່ນ້ອງ. ໃຜຢາກຫວ່ານກ້າຫວ່ານມຸ້ງກໍໄຖນາຫົດໄວ້ເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍຂອບໃຈສຳລັບຜູ້ທີ່ເຂົ້າມາເບິ່ງ ແລ້ວກໍແຊໃຫ້ເນາະພີ່ນ້ອງເນາະ. ສຳລັບຄລິບຕໍ່ໄປຈະໄປຕໍ່ກັນທີ່ພາກເໜືອ ກໍຄືມື້ອື່ນເນາະ. ເອົາເປັນພາກເປັນພາກໄປພີ່ນ້ອງ ເວົ້າລວມຫຼາຍ ບາງພາກເພິ່ນກໍນ້ອຍໃຈເດ້ FC ຊ່າງໄຊກໍບໍ່ເອີ່ຍເຖິງແຂວງເພິ່ນຈັກເທື່ອ ເພິ່ນວ່າ ເພິ່ນກໍນ້ອຍໃຈເນາະ. ກໍຢ່າຟ້າວຮ້າຍຟ້າວວ່າກັນເດີພີ່ນ້ອງເອີຍ ຄັນເວົ້າລະອຽດ ຄລິບມັນຍາວ ມັນຕ້ອງເບິ່ງລະດັບຢູທູບ ເຟສບຸກມັນຍາວຫຼາຍ ກໍຄົນກໍບໍ່ຄ່ອຍເບິ່ງພີ່ນ້ອງ ກໍຕາມສະພາບການມັນແຫຼະເນາະ. ເອົາ ສຳລັບຄລິບນີ້ຂໍຈົບສ່ຳນີ້ພີ່ນ້ອງ ຂໍຂອບໃຈ.